ອັນເພິ່ນເອົາກັບເມືອເຮົາບໍ່ໄດ້ປ່ຽນບໍ່? ໂດຍ. ພໍແລ້ວບາດນີ້? ໂດຍ. ບໍ່ໄດ້ປ່ຽນລະ? ໂດຍ. ອັນນີ້ເຈົ້າເບິ່ງນຳຜູ້ດຽວບໍ່ ຫຼືວ່ານ້າບ່າວເບິ່ງນຳບໍ່? ນ້າບ່າວບໍ່ຢູ່. ແກ່ເມືອນະ ທີແລກເພິ່ນຊິມາປ່ຽນເສົາໃດຊະ? ເສົາໂຕນີ້ ເພາະວ່າປວກກິນເບິດແລ້ວເດ້. ບາດນີ້ມັນເປັນໄມ້ເນື້ອອ່ອນ. ໂດຍ. ເຈົ້າກໍເລີຍວ່າບໍ່ປ່ຽນບໍ່? ໂດຍ. ເອົາໂຕນີ້ຄືເກົ່າ? ໂດຍ. ກໍເລີຍເພິ່ນແກ່ເມືອເລີຍ? ໂດຍ. ບໍ່ແມ່ນໄມ້ໂຕດຽວກັນບໍ່ ອັນນີ້ກັບອັນເພິ່ນແກ່ເມືອນີ້? ຮະ? ອັນເພິ່ນແກ່ເມືອນະ ບໍ່ໄດ້ແມ່ນໂຕດຽວກັນກັບໂຕນີ້ບໍ່? ບໍ່ຮູ້ຄືກັນ. ນານຢູ່ດອກພີ່ນ້ອງເອີຍ ເພື່ອຊິໄດ້ປິດຈອບນີ້. ໂດຍ. ເບິ່ງລັກສະນະແລ້ວນີ້. ແມ່ນ ອາດຊິບໍ່ໄດ້ບໍ່ຈັກ. ຮະ ເປັນແນວໃດຄວາມຄິດຕອນນີ້? ບໍ່ໄດ້. ຮະ? ຄິດເຜື່ອໃຈໄວ້ແລ້ວວ່າບໍ່ໄດ້. ເຜື່ອໃຈໄວ້ແລ້ວ? ໂດຍ. ຢ້ານບໍ່ມີເຮືອນຄືໝູ່ບໍ່? ໂດຍ. ຢູ່ໃນມື້ນີ້ເນາະ ເພາະວ່າມື້ນີ້ເປັນວັນອາທິດພີ່ນ້ອງເອີຍເນາະ ເປັນວັນຢຸດວັນຢ່ອນພີ່ນ້ອງເອີຍເນາະ. ເຂົ້າມາຫາທາງນ້ອງປັອບເຮົາກ່ອນເນາະ ຍັງງຽບເຫງົາຢູ່ພີ່ນ້ອງເອີຍ ຍັງບໍ່ມີຫຍັງມາເພີ່ມເຕີມເລີຍພີ່ນ້ອງເອີຍເນາະ. ເອົາ ພໍດີວ່າບ່າວບຸນເຫັນອັນວ່າທາງລົດເສົາພີ່ນ້ອງເອີຍເນາະ ເພິ່ນເຂົ້າມາ ແຕ່ບໍ່ຮູ້ວ່າແມ່ນຫຼືບໍ່ເນາະ ເຫັນແຕ່ເພິ່ນແກ່ເມືອຄືນເນາະ ຄືນອັນນ່າເສົາໜຶ່ງໃນລົດເພິ່ນ ແຕ່ບໍ່ຮູ້ວ່າມັນຊິແມ່ນຫຼືບໍ່ແມ່ນພີ່ນ້ອງເນາະ. ຄືຊິແມ່ນຕິເນາະ ຈັ່ງໃດກໍເບິ່ງນຳກັນເນາະເດີ. ເອົາ ພີ່ນ້ອງ ພົບພໍ້ກັນຢູ່ບ້ານນ້ອງປັອບມື້ນີ້ເນາະ. ໃສນ້ອງປັອບ? ໂດຍ. ອັນມື້ນີ້ເພິ່ນມາສົ່ງເສົາບໍ່? ໂດຍ. ເປັນໂຕນີ້ບໍ່? ໂດຍ. ໂດຍ ໂດຍ ຈັກເສົາ? ເສົາໜຶ່ງ ເພາະວ່າອີກເສົາໜຶ່ງມັນບໍ່ຄ່ອຍແກ່ນ ກໍຄືກັບເສົາໂຕເກົ່າຫັ້ນ ເອົາເມືອ ເອົາສົ່ງໄປທຳອິດນັ້ນເດ້ ກໍເລີຍບໍ່ປ່ຽນ ເອົາໂຕນີ້ເລີຍກໍໄດ້. ເອົາໄມ້ກ່ອນພີ່ນ້ອງເນາະ. ໂດຍ. ເອົາ ສະບາຍດີເດີທາງນ້ອງປັອບເນາະ. ໂດຍ ສະບາຍດີ. ບາດນີ້ນະມາຄົບແລ້ວບໍ່? ໂດຍ ຄົບແລ້ວ. ອັນນັ້ນນະ ຄືອັນເພິ່ນເອົາກັບເມືອເຮົາບໍ່ໄດ້ປ່ຽນບໍ່? ໂດຍ. ພໍແລ້ວບາດນີ້? ໂດຍ. ບໍ່ໄດ້ປ່ຽນລະ? ໂດຍ. ອັນນີ້ເຈົ້າເບິ່ງນຳຜູ້ດຽວບໍ່ ຫຼືວ່ານ້າບ່າວເບິ່ງນຳບໍ່? ນ້າບ່າວບໍ່ຢູ່. ຮະ? ນ້າບ່າວບໍ່ຢູ່. ລາວໄປໃສ? ລາວໄປສົ່ງນ້ອງຂ້ອຍໄປເຮັດວຽກແລ້ວ. ນ້ອງຄົນໃດ? ນ້ອງຊາຍຂ້ອຍເດ້. ນ້ອງຊາຍ ອັນວ່າອັນຜູ້ອັນໃຫຍ່ນະ? ໂດຍ. ເຮັດວຽກຢູ່ໃສ? ເຮັດວຽກຢູ່ຫວຽດພຸ້ນ. ຢູ່ຫວຽດ? ໂດຍ. ບໍ່ໄດ້ກັບມາບໍ່? ລາວກັບມາແຕ່ວານນີ້ ວ່າກໍຕອນເຊົ້ານີ້ກະລວມແລ້ວ ແລ້ວນ້າບ່າວຂ້ອຍກໍເລີຍໄປສົ່ງ ເພາະວ່າມັນໄກເຕີບເດ້. ບັດນີ້ມື້ໃດກັບມານ້ອງຊາຍ? ເຮັດຢູ່ພຸ້ນເລີຍບໍ່? ເຮັດຢູ່ພຸ້ນເລີຍ ມີແຕ່ນ້າບ່າວຂ້ອຍຈັກໜ້ອຍລະເພິ່ນມານີ້. ວ່າອັນເພິ່ນອັນແກ່ເມືອນະ ທີແລກເພິ່ນຊິມາປ່ຽນເສົາໃດຊະ? ເສົາໂຕນີ້ ເພາະວ່າປວກກິນເບິດແລ້ວເດ້. ບັດນີ້ມັນເປັນໄມ້ເນື້ອອ່ອນ. ໂດຍ. ເຈົ້າກໍເລີຍວ່າບໍ່ປ່ຽນບໍ່? ໂດຍ. ເອົາໂຕນີ້ຄືເກົ່າ? ໂດຍ. ກໍເລີຍເພິ່ນແກ່ເມືອເລີຍ? ໂດຍ. ບໍ່ແມ່ນໄມ້ໂຕດຽວກັນບໍ່ ອັນນີ້ກັບອັນເພິ່ນແກ່ເມືອນີ້? ຮະ? ອັນເພິ່ນແກ່ເມືອນະ ບໍ່ໄດ້ແມ່ນໂຕດຽວກັນກັບໂຕນີ້ບໍ່? ບໍ່ຮູ້ຄືກັນ. ປີ້ນດູ ປີ້ນໄດ້ບໍ່? ປີ້ນເບິ່ງຄັກແນ່ຕິ. ເອົາ ມັນຊິຕົກ. ຮະ? ປີ້ນໄປແລ້ວມັນຕົກ. ໂອ້ ມັນຕົກເນາະ. ໂດຍ ຢ່າດອກຈ້ະ ວ່າຊິຖາມຂຶ້ນບໍ່ໄດ້ ເຈັບຫຼັງເຈັບແອວຢູ່. ໂດຍ. ກະໄດ້ຢູ່ໂຕນີ້ເນາະ. ໂດຍ. ເພາະວ່າມັນໄມ້ມັນຫາຍາກເນາະ. ໂດຍ. ໄດ້ສ່ຳນີ້ແລ້ວພີ່ນ້ອງເອີຍ. ໂດຍ. ເພິ່ນມາປ່ຽນໃຫ້ ມີແຕ່ເສົາຢ່າງດຽວບໍ່? ໂດຍ ມີແຕ່ເສົາ. ເອົ້າ ໃສ່ວ່າອັນເພິ່ນຍັງສັ່ງໄມ້ 48 ໄມ້ 48 ນຳ. ບໍ່ຮູ້ຄືກັນ ອາດຊິຍັງບໍ່ມາບໍ່ຈັກ. ເອົາມານັ່ງຮົ່ມພີ້ເນາະ. ໂດຍ. ຄົນແດດເດ້ ຢືນຢູ່ແດດ. ນັ່ງກ່ອນ ນັ່ງກ່ອນ. ອຶບ ໂອ້ຍ ເນາະ. ໂດຍ. ອາກາດຮ້ອນໆນີ້ພີ່ນ້ອງເອີຍ. ເອົາ ບໍ່ໄດ້ຖາມເພິ່ນບໍ່ວ່າໄມ້ 48 ມາ? ບໍ່ໄດ້ຖາມ. ຮະ? ບໍ່ໄດ້ຖາມ. ບໍ່ໄດ້ຖາມຊ້ຳ. ໂດຍ. ແລ້ວແກ່ມານະ ມີແຕ່ເສົາສອງເສົາບໍ່? ໂດຍ ມີແຕ່ເສົາສອງເສົາ. ບໍ່ໄດ້ມີແນວອື່ນເລີຍ? ບໍ່ມີ. ລາວມີໝ່ອງໄປສົ່ງໝ່ອງອື່ນນຳບໍ່ ຫຼືວ່າຈັ່ງໃດເນາະ? ແມ່ນ ລາວບອກວ່າມາແຕ່ຊາຍແດນພຸ້ນ. ໂອ້ ລາວໄປສົ່ງໄມ້ຢູ່ຊາຍແດນນະ ບັດນີ້. ໂດຍ. ໄປສົ່ງໄມ້ຢູ່ຊາຍແດນກ່ອນ ແລ້ວແວະເຂົ້າມາຫາ. ໂດຍ. ເອົາສາວມາສົ່ງ. ໂດຍ. ກໍເລີຍແກ່ກັບຄືນເມືອອັນເສົາຕົວນັ້ນເນາະ. ໂດຍ. ຕົວວ່າຊິມາປ່ຽນກັບຕົວນີ້ເນາະ. ໂດຍ. ເພາະວ່າເຫັນຢູ່ອັນນັ້ນນະ ບ່ອນບ້ານດົງນະກີ້ນີ້. ໂດຍ. ສາວບຸນກໍບໍ່ໄດ້ຮູ້ວ່າເພິ່ນມາປ່ຽນເສົາເນາະ. ໂດຍ. ແຕ່ວ່າເບິ່ງຄັກແລ້ວວ່າໂຕນັ້ນນະ ໂຕວ່າບໍ່ເອົານະ. ແມ່ນ ເພາະມັນເປັນຄືກັບໄມ້ໂຕເກົ່າຫັ້ນ ໂຕທຳອິດເຂົາໄປສົ່ງ ເຮົາບໍ່ເອົາອັນນີ້ ຄືກັບໄມ້ໂຕຫັ້ນເລີຍ. ຂ້ອຍກໍບອກວ່າຢ່າຊະ ເອົາໂຕນີ້ເລີຍກໍໄດ້. ໂດຍ. ໂດຍ. ປ່ຽນເລື້ອຍ ຢ່າຫຼາຍ ຢ້ານວ່າເພິ່ນນັ້ນຕິ. ໂດຍ. ເພາະວ່າມັນຫາເສົາທີ່ວ່າແບບອັນນັ້ນດີ ມັນກໍບໍ່ມີເນາະ. ໂດຍ. ທີ່ວ່າເສົາໄມ້ບໍ່ຄ່ອຍງາມປານໃດ. ໂດຍ. ກໍເລີຍໃຫ້ເພິ່ນເອົາເມືອຄືເກົ່າໂຕນະ. ໂດຍ. ບັດນີ້ແມ່ນຈົບແລ້ວ ໂຕເລື່ອງ ໂດຍ ປ່ຽນເສົາອັນນີ້ເນາະ. ໂດຍ. ມັນບໍ່ມີແລ້ວ ເພາະວ່າເພິ່ນເລືອກເອງ ເລີຍວ່າບໍ່ປ່ຽນ ໂຕນັ້ນເປັນ ໂດຍ ໄມ້ເນື້ອອ່ອນເນາະ. ໂດຍ. ມື້ນີ້ແມ່ນບໍ່ໄດ້ໄປໃສເບິດເລີຍມື້ນີ້ເນາະ. ໂດຍ ບໍ່ໄດ້ໄປໃສ ເຮືອນ. ວັນອາທິດເນາະ. ໂດຍ. ອາທິດເບິດມື້ເລີຍ. ໂດຍ. ແລ້ວລະບໍ່ ເສຍຫຍ້າມັນຫຍ້າຫຍັງ? ແລ້ວແລ້ວ ມີແຕ່ໄປເສຍບ່ອນໃໝ່ອີກມື້ອື່ນ. ສວນເຈົ້າອີກຄືເກົ່າບໍ່? ໂດຍ. ບໍ່ໄດ້ຢູ່ໃກ້ກັນບໍ່? ບໍ່ ຢູ່ບ້ານວັງເອີຍ. ຮະ? ຢູ່ບ້ານວັງເອີຍ. ພຸ້ນ. ບໍ່ແມ່ນ ຢູ່ຫັ້ນເດ. ເອົ້າ ອັນຍັງບໍ່ເຄີຍເຂົ້າໄປ. ອໍ ເຄີຍເຂົ້າຢູ່. ໂດຍ. ກະໂຕບ້ານເລີຍ ອັນວ່າອັນສວນມັນເຂົ້າໄປຫຼາຍເດ້. ແມ່ນ. ມັນກໍມີສວນມັນຂ້ອຍນຳຢູ່ຫັ້ນ. ໄກເຕີບບໍ່? ໂດຍ. ອໍ ເພາະວ່າບ້ານນັ້ນນັ້ນ ມັນມີຢູ່ຈັກຫຼັງຄາ ປະມານຮອດ 20 ນີ້ແຫຼະ ຮອດບໍ່? ບໍ່ຮູ້ຄືກັນ ເພາະວ່າບໍ່ເຄີຍໄປດູ. ໄຟຟ້າກໍບໍ່ໄດ້ມີນະ. ໂດຍ ບໍ່ມີ ເຂົາໃຊ້ແສງຕາເວັນເອົາ. ໄຟຟ້າກໍບໍ່ໄດ້ມີ ເຂົ້າໄປເທື່ອໜຶ່ງບໍ່ ຫຼືສອງເທື່ອນີ້ແຫຼະ. ໂດຍ ປະມານນີ້ແຫຼະ ປະມານນີ້. ໂດຍ. ເທື່ອໜຶ່ງຫຼືສອງເທື່ອນີ້ແຫຼະ ເນາະ ເຄີຍເຂົ້າໄປ. ໂດຍ. ຢູ່ບ້ານວັງເອີຍ. ໂດຍ. ບ້ານວັງເອີຍ ຫຼືວັງເອີຍນີ້ແຫຼະ. ວັງເອີຍ. ວັງເອີຍເນາະ. ໂດຍ. ຍັງອີກສວນໜຶ່ງ. ໂດຍ ຍັງອີກສວນໜຶ່ງ. ກວ້າງຢູ່ບໍ່ໂຕນັ້ນ? ກະກວ້າງຢູ່ ແຕ່ບໍ່ກວ້າງປານໃດດອກ ສ່ຳກັນກັບໂຕນີ້ຄືກັນ. ເຮັດກັບໃຜກັບໂຕນັ້ນ? ເຮັດກັບແມ່ຫັ້ນແຫຼະ. ກັບແມ່ນະ? ໂດຍ. ຢ່າວ່າເຮັດກັບຍ່າກັບຫຍັງ. ບໍ່. ບໍ່ໄດ້ເຮັດບໍ່? ໂດຍ. ມື້ນີ້ວັນອາທິດ ມື້ອື່ນນີ້ໄດ້ໄປ? ໂດຍ ມື້ອື່ນລະໄດ້ໄປ. ສ່ວນນ້ອງຊາຍນີ້ໄປເຮັດງານຢູ່ຫວຽດແລ້ວ? ໂດຍ ໄປເຮັດງານຢູ່ຫວຽດ. ເຮັດງານຫຍັງບັດນີ້? ເຮັດງານແບບຫຍິບກະເປົາຫັ້ນນະ ກະສອບເຂົ້າຫັ້ນແຫຼະ. ອໍ ເປັນໂຮງງານກະສອບ. ໂຮງງານກະສອບ. ໂດຍ. ແບບຈັກມື້ເຮົາໄດ້ມາ? ນ້ອງຊາຍຂ້ອຍນະ ບໍ່ຮູ້ຄືກັນ ເພາະວ່າບໍ່ມີລົດໄປເອົາເພິ່ນເດ້. ມີແຕ່ໄປສົ່ງເພິ່ນໃຫ້ຢູ່ຫັ້ນ ລະມີແຕ່ຊື້ເຂົ້າຊື້ນ້ຳມາໄວ້ໃຫ້ເພິ່ນ ແລ້ວກໍແລ້ວ. ເຮັດຢູ່ຫວຽດເລີຍ? ໂດຍ. ເນາະ ກໍມີແຕ່ວ່າ ພໍອັນນັ້ນແລ້ວແມ່ນຈັ່ງມາເນາະ? ໂດຍ. ບ່າວສຽງເມືອລະບໍ່? ຫື? ບ່າວສຽງເມືອລະບໍ່? ຈັ່ງວ່າລາວວ່າຊິກັບບ້ານມື້ນີ້. ໂດຍ ເພາະວ່າຢ້ານອ້າຍເພິ່ນຊິແຊັດວ່າເຊົ້າມາຮອດນີ້ ເພາະວ່າໂທລະສັບຂ້ອຍເພແລ້ວ. ໂດຍ. ລາວເຂົ້າມາແລ້ວບໍ່ຊະ? ຍັງບໍ່ຮູ້ຄືກັນ ແບບນັ້ນລະຂ້ອຍຈຶ່ງຢ້ານວ່າເພິ່ນຊິແຊັດມາ. ເພາະວ່າໂທລະສັບຂ້ອຍມັນເພແລ້ວເດ້. ໂທລະສັບເພແລ້ວ? ໂດຍ ຫຼິ້ນບໍ່ໄດ້ແລ້ວ. ມັນເປັນຈັ່ງໃດ ມັນຄືເພ? ແບບມັນດັບແລ້ວ ມັນດັບຈໍ. ມືດເລີຍ? ມືດເລີຍ. ແປງກໍບໍ່ໄດ້ແລ້ວເນາະ ມັນມືດເລີຍ. ໂດຍ. ຈໍມັນຕາຍໄປຈັກ. ແມ່ນ. ຈໍມັນເພຈັກ. ໂດຍ. ມັນບໍ່ໄດ້ຕົກນ້ຳຕົກຫຍັງບໍ່? ບໍ່ໄດ້ຕົກ. ແບບແຕ່ກີ້ແບບມື້ມາວານນີ້ຂ້ອຍຫຼິ້ນແລ້ວຮູ້ສຶກຮ້ອນ ແລ້ວແບບມັນກໍເລື່ອນໄປເລື່ອນມາຈົນໝົດມື້ເລີຍ. ແລ້ວກໍເມື່ອຄືນນີ້ລະແບບ ຈັກມັນເປັນຫຍັງ ຂ້ອຍສາກປະໄວ້ ແລ້ວບັດນີ້ລະຂ້ອຍໄປອາບນ້ຳຫັ້ນແລ້ວ ແຕ່ອາບນ້ຳຫັ້ນສຳຜັດໜ້າຈໍບໍ່ໄດ້ແລ້ວ. ແລ້ວບັກດົນໆຫັ້ນມັນກໍອອກສີເປັນສີດຳໆກັບສີຂາວຈັ່ງຊີ້ນະ ແລ້ວມັນກໍເຕັມຈໍ ແລ້ວກໍເຮັດຫຍັງບໍ່ໄດ້ແລ້ວ. ແລ້ວກໍຕໍ່ມາຫັ້ນດຶກ ໄປ ແລ້ວກະເຮົາກໍປິດເຄື່ອງ ຄິດວ່າເປີດຂຶ້ນມາແລ້ວມັນຊິດີ ແລ້ວບັດນີ້ເນາະ ບໍ່ໄດ້ແລ້ວ ເປີດຈັ່ງໃດກໍບໍ່ໄດ້ແລ້ວ. ບໍ່ໄດ້ເລີຍ. ໂດຍ. ປະໄວ້ຊື່ບັດນີ້. ໂດຍ. ບໍ່ມີໂທລະສັບໃຊ້ເນາະ. ໂດຍ. ນັ້ນແຫຼະ ຈັ່ງວ່າຈັກວ່າເມືອ ໄດ້ຍິນວ່າຊິເມືອມື້ນີ້ເນາະ. ໂດຍ. ແຕ່ບ່າວບຸນມື້ອື່ນຊິໄດ້ເມືອ. ໂດຍ. ມື້ອື່ນກໍເດີນທາງແລ້ວ. ອ້າວ ມື້ອື່ນໄດ້ຊິເມືອແລ້ວບໍ່? ແມ່ນ. ໂດຍ. ເມືອສອງສາມມື້ພຸ້ນແຫຼະ. ໂດຍ. ສອງສາມມື້ຈຶ່ງມາໃໝ່ ເນາະ. ໂດຍ. ມາດົນແລ້ວເດ້. ໂດຍ. 10 ປາຍມື້. ໂດຍ. 13 ມື້ 13 14 ມື້. ໂດຍ. ໜ້າຈະຮອດແລ້ວນີ້. ໂດຍ. ເນາະ ຢູ່ລາວໆ 13 ມື້ນີ້ແຫຼະເນາະ. ໂດຍ. ມາຕັ້ງແຕ່ວັນທີ 20. ເທົ່າໃດ? ວັນທີ 20. ທີ 20 ບໍ່ໄດ້ຮອດວັນທີ 31 ແລ້ວ. ກໍປະມານ 11 ມື້. 11 ມື້. 11 ມື້ບໍ່? 12 ມື້ອື່ນເນາະ. ໂດຍ. 12 ມື້. 12 ມື້ອື່ນເນາະ. ໂດຍ. ມື້ອື່ນກໍແຫຼະ ຄ່ອຍເດີນທາງເມືອພີ່ນ້ອງເອີຍ. ໂດຍ. ອາກາດຮ້ອນຊັ້ນ. ໂດຍ. ຍັງບໍ່ມີຫຍັງມາເພີ່ມເຕີມເນາະ ນ້ອງປັອບເນາະ. ໂດຍ ຍັງບໍ່ມີ. ຍັງບໍ່ໄດ້ມີທາງໃດມາແຈ້ງເລີຍບໍ່? ໂດຍ. ຍັງງຽບເຫງົາຢູ່ພີ່ນ້ອງເອີຍ. ໂດຍ ເນາະ ຍັງບໍ່ທັນມີງົບປະມານຫຍັງເຂົ້າມາເພີ່ມເຕີມເລີຍ. ໂດຍ. ເນາະ. ໂດຍ. ມີແຕ່ວ່າໄມ້ສີ່ແປດວ່າຊິມາສົ່ງ ບໍ່ໄດ້ມາເລີຍ. ໂດຍ. ມີເທົ່ານັ້ນພີ່ນ້ອງເອີຍເນາະ. ໂດຍ ຢ່າງອື່ນກໍບໍ່ໄດ້ມີແລ້ວ. ໂດຍ. ຖ້າມັນບໍ່ມີອີ່ຫຍັງມາເພີ່ມເຕີມຕື່ມອີກນີ້ ກໍຕ້ອງຫາສະຖານທີ່ໄວ້ເຊົ່າອີກແລ້ວນີ້. ໂດຍ ເນາະ ແມ່ນ ໂດຍ. ມັນບໍ່ມີໝ່ອງໄວ້ເດ້ນີ້. ໂດຍ. ຖ້າໄວ້ນີ້ກໍຕ້ອງຫາແນວມຸງເນາະ. ແມ່ນ. ຫາແນວມຸງ ເພາະເສົາເຮົາມັນບໍ່ດອກເດ້. ແມ່ນ. ເພາະໜ້າຝົນນີ້ກໍຄືຮູ້ແຫຼະ ມັນ ໂດຍ ມັນຕົກໃສ່ຄາວດຽວແຫຼະ. ໂດຍ. ອີກຢ່າງໄມ້ມັນກໍບໍ່ເປັນໄມ້ເນື້ອແຂງແນ່. ໂດຍ ມີແຕ່ໄມ້ເນື້ອອ່ອນໆ. ໂດຍ. ນັ້ນແຫຼະເນາະ ມີແຕ່ຕິດຕາມເບິ່ງນຳກັນພີ່ນ້ອງເນາະ. ໂດຍ. ເປັນຈັ່ງໃດ ຍັງບໍ່ທັນມີມາຢູ່ທາງໃດກໍໄດ້. ໂດຍ ເນາະ. ມື້ນີ້ທັນໄດ້ໄປລວມບໍ່? ຍັງບໍ່ທັນໄດ້ລວມເທື່ອ. ຊິໄປຈັກໂມງຈ້ະ? ປະມານ 4 ໂມງ ແຕ່ຍັງບໍ່ເຫັນ ເຂົາຍັງບໍ່ທັນເອົາລວມແມ່ນບໍ່? ດຽວນີ້ກໍ 4 ໂມງແລ້ວ. ແມ່ນ 4 ໂມງແລ້ວ. ຍັງບໍ່ໄດ້ຍິນເຂົາເປີດເພງເທື່ອ. ຄຳວ່າເພິ່ນມາລວມຕ້ອງເປີດເພງບໍ່? ໂດຍ. 5 ໂມງແມ່ນເລີກແມ່ນບໍ່? ໂດຍ. ເຈົ້າອ້າຍເຂົ້າໄປຫານ້ອງດອນນຳບໍ່? ຫຶ? ນ້ອງດອນນະ. ບໍ່. ບໍ່ໄດ້ໄປບໍ່? ໂດຍ. ບໍ່ໄດ້ຈັກເຮືອນລາວຊ້ຳ. ໂດຍ. ເພາະວ່າມື້ນັ້ນບໍ່ໄດ້ໄປນຳເດ້. ໂດຍ. ບໍ່ຈັກວ່າເຮືອນລາວຢູ່ໃສຊ້ຳ. ໂດຍ. ເມືອແລ້ວບໍ່? ຍັງເມືອແລ້ວ? ເມືອແລ້ວ ເມືອແຕ່ວານນີ້. ຮະ? ເມືອແຕ່ເມື່ອວານນີ້ແລ້ວ. ບໍ່? ໂດຍ. ກັບມື້ວານນີ້. ໂດຍ. ບໍ່ໄດ້ໄປ ບ່າວບຸນບໍ່ໄດ້ຈັກເຮືອນເພິ່ນຊ້ຳເນາະ. ໂດຍ ມື້ນັ້ນກໍບໍ່ໄດ້ເຂົ້ານຳເດ້. ໂດຍ. ແລະ ນັ້ນດຽວຈຶ່ງເຂົ້າໄປຢູ່ ຍັງບໍ່ໄດ້ເຂົ້າ. ໂດຍ. ເມືອບ້ານກ່ອນ. ໂດຍ. ມາຮອບໃໝ່ພຸ້ນລະ. ນີ້ກໍເອົາໄມ້ເຕັງໄວ້ເນາະ. ໂດຍ. ຢ້ານມັນອັນນັ້ນພີ່ນ້ອງເອີຍ ມັນເສົາມັນເດ້ງເນາະ. ໂດຍ. ເພາະວ່າໄມ້ມັນເປັນໄມ້ດິບ ໄມ້ຜ່າໃໝ່ໆ. ແມ່ນ. ໄມ້ດິບກໍຄຳວ່າເປັນໄມ້ເນື້ອທີ່ວ່າແຂງ ມັນກໍຊິໄຄຢູ່. ແມ່ນ. ສ່ວນຫຼາຍມັນເປັນໄມ້ເນື້ອອ່ອນໆເນາະ. ແມ່ນ. ເພາະວ່າໄມ້ມັນຫາຍາກທຸກມື້ນີ້. ໂດຍ. ນັບມື້ນະ. ໂດຍ. ເພາະວ່າມັນມີແຕ່ຕັດເດ້. ແມ່ນ. ມີແຕ່ຕັດເນາະ ບໍ່ໄດ້ມີໄມ້ວ່າຂຶ້ນມາໃໝ່ ຂຶ້ນມາກໍມີແຕ່ໄມ້ນ້ອຍໆນີ້ ບໍ່ມີໄມ້ຫຍັງເນາະ. ຄືຊິໄດ້ນີ້ ຂະໜາດປູກຫຼາຍປີແລ້ວຍັງບໍ່ໄດ້ຢູ່ນີ້. ແມ່ນ ໄມ້ລູນີ້ກະ ໂດຍ ຫຼາຍປີແລ້ວເດ້ນີ້ນະ. ແມ່ນ. ເພື່ອຊິໄດ້ ຕັ້ງແຕ່ຂ້ອຍຍັງນ້ອຍພຸ້ນນະ. ກໍຍັງບໍ່ມີຮອດແກ່ນເນາະ. ໂດຍ. ປູກຕັ້ງແຕ່ເພິ່ນຍັງນ້ອຍ ເພິ່ນ 20 ແລ້ວ. ໂດຍ. 20 ປີນະ. ໂດຍ ຍັງໄດ້ຊ່ຳນີ້. ໂດຍ. ຕົ້ນໄມ້ມັນຊິເອົາມາແຕ່ໃສຊິເກີດທັນເນາະ. ໂດຍ. ເດ້ ເພິ່ນລວມເລີຍ ເປີດເພງເອນະ ແມ່ນບໍ່? ແມ່ນ. ແມ່ເຈົ້າຊິໄປລວມບໍ່? ໂດຍ. ເຈົ້າບໍ່ໄປກໍໄດ້ບໍ່? ກະແລ້ວແຕ່. ໂດຍ ຜູ້ໜຶ່ງໄປແລ້ວກະໄດ້ຜູ້ໜຶ່ງບໍ່? ແມ່ນ ຜູ້ໜຶ່ງໄປກໍຖືວ່າ ໄດ້ແຕ່ຜູ້ດຽວຫັ້ນແຫຼະ. ເຮົາບໍ່ໄດ້ຕິບໍ່? ບໍ່ໄດ້. ໂຕໃຜຄືກັບວ່າໂຕໃຜໂຕມັນຫັ້ນນະ. ແມ່ນວ່າຢູ່ເຮືອນດຽວກັນນະ ຜູ້ໜຶ່ງໄປ ຜູ້ໜຶ່ງ ບໍ່ໄດ້ ໂຕໃຜໂຕມັນ. ບໍ່? ໂດຍ. ຄືກັບເຮົາກິນເຂົ້າຫັ້ນແຫຼະ ເຂົາບອກນະ. ກິນແຕ່ຜູ້ດຽວມັນກໍບໍ່ອີ່ມແມ່ນບໍ່? ມັນກໍຄືກັນ. ໂດຍ ແມ່ນບໍ່? ຢ້ານວ່າອັນແບບເຮົາໄປລວມຜູ້ໜຶ່ງແລ້ວຜູ້ໜຶ່ງເວົ້າ ບໍ່ໄດ້ໂຕນີ້ເນາະ. ໂດຍ ບໍ່ໄດ້. ແຕ່ວ່າບໍ່ໄປກໍໄດ້ຄືກັນ. ໄດ້ຄືກັນ ແຕ່ແບບວ່າຄັນໄປຕະຫຼອດມັນກໍດີຫັ້ນ. ເຂົາບອກວ່າກໍໃຫ້ໄປຕະຫຼອດ ແຕ່ມີແຕ່ເຮົານີ້ຕິ ແບບມື້ໃດເຮົາຄ້ານເຮົາກໍບໍ່ໄດ້ໄປ ແຕ່ຄັນເຂົາບອກວ່າໃຫ້ແຕ່ເຮົາໄປຕະຫຼອດຫັ້ນ. ໂດຍ. ແຕ່ວ່າກໍບໍ່ໄດ້ເປັນຫຍັງເນາະ. ໂດຍ. ຂຶ້ນຢູ່ກັບວ່າ ຖ້າມື້ໃດເປັນມັນກໍເປັນ ຄືກັບເຮົາກິນເຫຼົ້າກິນເບຍກໍຄືກັນ ເນາະ. ໂດຍ ມັນຊິເປັນມາຕາມຫຼັງ. ແບບຄືກັບສິ່ງບໍ່ດີຫັ້ນແຫຼະ ມັນຊິມາຕາມຫຼັງເຮົາຈັ່ງຊີ້ນະ. ເນາະ ເຮົາເຮັດຫຍັງໄວ້ເຮົາກໍໄດ້ແບບນັ້ນ. ແບບບໍ່ມີຄົນຄຸ້ມຄອງເດ້. ເຂົາເອີ້ນວ່າແບບນັ້ນ. ໂດຍ. ໂດຍ. ຈັກໜ່ອຍ ປະມານນັ້ນກໍຈຶ່ງໄປເນາະ. ໂດຍ. ລົມເຢັນວອຍໆມາແດ່ບາດນີ້. ໂດຍ. ເລີ່ມເຢັນແດ່ ຄ່ຳໆ ໂດຍ ເນາະ ຕອນເວັນ ໂອ້ຍ ຮ້ອນແຮງອີ່ຫຼີ. ແມ່ນ. ບໍ່ໄຫວ ໄປໃສກໍໄດ້ ໂອ້ຍ ພີ່ນ້ອງ. ໂດຍ. ຍອມຮັບເລີຍວ່າຮ້ອນແຮງເນາະ. ໂດຍ. ອາກາດຊ່ວງນີ້ຖືວ່າຮ້ອນຢູ່ ຝົນບໍ່ໄດ້ຕົກເນາະ ຢູ່ບ້ານກະ ຂະໜາດເຮົາຢູ່ເຮືອນລ້າໆ ເຮົາກໍແທບຊິຢູ່ບໍ່ໄດ້. ມັນຮ້ອນ ຮ້ອນແຮງ. ໂດຍ. ຢູ່ເຮືອນກໍຮ້ອນ ອອກໄຮ່ສວນກໍຮ້ອນ. ໂດຍ ແມ່ນ ເນາະ ຢູ່ສວນແຮງກະເຕັກ ເອົ້າ ອອກແດດໜ້ອຍໜຶ່ງນີ້ຄືກັບຖືກແດດເຜົາເລີຍ. ຂຶ້ນຫຼັງຄາເຮືອນນ້ອງໃຈດີຈົນວ່າເຫື່ອໄຫຼຂະຍ້ອຍ. ໂດຍ ມັນຮ້ອນແຮງເລີຍ ຮ້ອນ ໂດຍ ນັ້ນອີ່ຫຼີເນາະ. ໂດຍ. ຮ້ອນເລີຍ ມັນຮ້ອນ. ເມື່ອກີ້ນີ້ເອົາລົງໝາກມີ ເອົາຕົວໝາກມີບໍ່ສຸກ. ຫື? ມີຕົ້ນນີ້ບໍ່? ແມ່ນ. ແມ່ນໝາກມີໜັງ. ຮະ? ບໍ່ ມັນເປັນໝາກມີຜາຍຕິ? ບໍ່ຮູ້ຄືກັນຫັ້ນເດ. ບໍ່ສຸກຊ້ຳ. ແມ່ນ ກິນບໍ່ເບິດ ເພາະມັນບໍ່ສຸກເດ. ມັນບໍ່ສຸກເນາະ. ມັນຫາກະແກ່ຊື່ໆ. ມັນກະບໍ່ແຊບ. ແມ່ນ. ມັນແກ່ ມັນຍັງບໍ່ທັນໄດ້ສຸກ. ໂດຍ. ນ້ອງນຸ່ງໄປໃສເບິດຊະ ມັນໄປຫຼິ້ນເບິດແລ້ວບໍ່? ໄປຫຼິ້ນເບິດແລ້ວ ຢູ່ເຮືອນນ້າບ່າວຫັ້ນເດ້. ເປັນວັນອາທິດເນາະ. ໂດຍ. ຄຳວ່າຝົນຕົກເປັນຈັ່ງໃດ ໂອ້ຍ ໝ່ອງໜຶ້ງເຂົ້າເນາະ. ໂດຍ ຮຽບຮ້ອຍ. ຮຽບຮ້ອຍ. ໂດຍ. ໃຄແນ່ ແຕ່ວ່າຝົນບໍ່ໄດ້ຕົກເນາະ. ໂດຍ. ຝົນຕົກກໍຍ້າຍເຂົ້າໃນຫັ້ນ. ແມ່ນ. ແຕ່ວ່າຊິບັດພໍໄດ້ໜຶ້ງຢູ່ນອກໄດ້ຢູ່. ໂດຍ. ເນາະ. ເອົາ ຖືວ່າສາວເພິ່ນມາສົ່ງແລ້ວມື້ນີ້ພີ່ນ້ອງເນາະ. ໂດຍ. ຍັງເຫຼືອແຕ່ໄມ້ 48 ເນາະ. ໂດຍ. ທີ່ວ່າສັ່ງໃຫ້ເພິ່ນເອົາມາ ແຕ່ວ່າມັນໜ້າຈະມາບໍ່ໄດ້ເນາະ. ໂດຍ. ເພາະວ່າເພິ່ນມີໄມ້ຫຼາຍໄປສົ່ງຢູ່ຊາຍແດນແມ່ນບໍ່? ໂດຍ. ແລ້ວບັດນີ້ມັນກະເລີຍເອົາມາສົ່ງບໍ່ໄດ້ນະ. ໂດຍ. ເນາະ ມັນຢ້ານມັນຫຼາຍເດ້. ໂດຍ. ນະ ຄືເສົານີ້ເພິ່ນເອົາໄວ້ຢູ່ພື້ນມັນເດ້. ໂດຍ. ເພິ່ນອາໄສໄປລົງໄມ້ເພິ່ນກ່ອນເອົາມາ. ໂດຍ. ຄືເສົານີ້ເພິ່ນເອົາມາສອງເສົານີ້ ກະມາປ່ຽນເສົາແລ້ວກໍ ຕົວນີ້ບໍ່? ເສົາຕົວນີ້ນະ. ຕົວນີ້ເນາະ. ໂດຍ. ມັນເປັນບ່ອນອັນນີ້ ມັນກໍເປັນຄືກັບປວກກິນແລ້ວ ຄັນເຮົາທຸບອັນນີ້ນະ. ແຕ່ກະເປັນແຕ່ຂ້າງນີ້ຕິ ແຕ່ວ່າຕົວນີ້ແກ່ນຢູ່ບໍ່ເນາະ? ໂດຍ. ແຕ່ແຄ່ ແກ່ນຢູ່ ແຄ່ມັນອັນ ແບບອັນວ່າໂກນໄວ້ໜ້ອຍໜຶ່ງເທົ່ານັ້ນເນາະ. ໂດຍ. ກໍເລີຍບໍ່ປ່ຽນ. ໂດຍ. ຖ້າເອົາຕົວນັ້ນ ຊິຍັງແຍ່ກວ່າຕົວນີ້ບໍ່? ບໍ່ຫັ້ນບໍ່? ແບບມັນເປັນໄມ້ເນື້ອອ່ອນແຮງນີ້ ອ່ອນແຮງກວ່າຕົວນີ້ຫຼາຍ. ແມ່ນ ອ່ອນກວ່າຕົວນີ້ອີກ ກໍເລີຍເລືອກເອົາຕົວນີ້ໄວ້ຊະ. ໂດຍ. ແຕ່ວ່າບໍ່ໄດ້ບອກວ່າປ່ຽນບາດນີ້. ໂດຍ. ມີແຕ່ວ່າເອົາເລີຍບາດນີ້ເນາະ. ໂດຍ ເພາະວ່າເພິ່ນບອກວ່າຄັນເຮົາຊິປ່ຽນກະແບບມັນຍາກຫັ້ນ ເພາະວ່າມີແຕ່ເສົາອັນດຽວ ແລ້ວແບບເຂົາບອກວ່າມັນຊິເປືອງ ຄ່ານ້ຳໝົກນ້ຳມັນມັນກໍບໍ່ພໍ. ເຂົາກໍບອກວ່າບໍ່ປ່ຽນຊະ. ໂດຍ ໂດຍ. ໂດຍ. ເພິ່ນກໍບໍ່ມີໄມ້ແບບດີໆເດ້ເນາະ. ໂດຍ. ແຕ່ກ່ອນນີ້ບໍ່ມີເນາະ ໄມ້ແບບນີ້. ໂດຍ. ມີແຕ່ໄມ້ແບບວ່າດີໆນະ. ໂດຍ. ຢູ່ບ້ານນີ້ສ່ວນຫຼາຍຊິເປັນເສົາໄມ້ແດງ. ໂດຍ. ໄມ້ເຊືອກ. ໂດຍ. ເນາະ ໄມ້ດູ່ນີ້ແຕ່ກ່ອນກໍພໍໄດ້ຢູ່ ແຕ່ຕອນນີ້ ໂດຍ ບໍ່ໄດ້ ຢາກມີລະ. ໂດຍ. ເສົາໄມ້ດູ່ ໄມ້ເຊືອກ ໄມ້ແດງເນາະ. ໂດຍ. ໄມ້ ໄມ້ຮັງກໍໜ້າຈະມີເນາະ. ໂດຍ ເພາະວ່າເປັນໄມ້ເນື້ອແຂງຢູ່ເດ້ໂຕນີ້ນະ. ໂດຍ. ເສົາມີເຊືອກນີ້ຄັກ ຈັກບໍ່ ໄມ້ເຊືອກ? ບໍ່ຮູ້. ແກ່ນມັນສີດຳໆ ຄ້າຍໆ ອໍ ໄມ້ຂະຍຸງຫັ້ນນະ. ໂດຍ. ແກ່ນມັນນະ. ໂດຍ. ແຕ່ວ່າມັນບໍ່ຄ່ອຍມີແລ້ວດຽວນີ້ກະ. ໂດຍ. ເພາະວ່າຕັດເບິດແລ້ວເດ້. ໂດຍ ແມ່ນ. ເຂົາຕັດເຮັດໄຮ່ເຮັດສວນ ເຮັດໄຮ່ເຮັດນາເບິດແຫຼະ. ໂດຍ. ເນາະ ບາງຄົນກະໄຖປູກມັນປູກຫຍັງຊີ້ແຫຼະ ຄືທາງນີ້ໄດ໋ນີ້ເນາະ. ໂດຍ. ແນມໄປກໍມີແຕ່ພູໂລ້ນເນາະ. ໂດຍ. ມີແຕ່ຂອງປູກຂອງຝັງ. ແມ່ນ. ເພາະວ່າເຮົາບໍ່ໄຖໄມ້ ມັນກະປູກຫຍັງບໍ່ໄດ້ເນາະ. ແມ່ນ. ມັນຈຳເປັນເດ້ ມັນກໍຕ້ອງໄຖ. ໂດຍ. ຕ້ອງໄຖພໍໄດ້ປູກໄດ້ຝັງຫັ້ນແຫຼະ. ໂດຍ. ກິນເຂົ້າແລ້ວບໍ່? ຍັງ ຍັງບໍ່ທັນໄດ້ກິນເຂົ້າແລງ ເຂົ້າທ່ຽງກິນແລ້ວ. ທ່ຽງກິນແລ້ວເນາະ. ໂດຍ. ຍັງຕອນແລງບັດນີ້. ໂດຍ. ໄດ້ຫຍັງຕອນແລງ? ບໍ່ມີຂອງກິນ. ບໍ່ມີຊ້ຳ. ໂດຍ. ໜໍ່ໄມ້ເນາະ ໜໍ່ໄມ້ບໍ່ໄດ້ໄປຫາເນາະ. ໜໍ່ໄມ້ບໍ່ໄດ້ໄປຫາ ເບິດແລ້ວ. ໂດຍ. ຫາໜໍ່ໄມ້ມາແກງ ແກງ ມື້ນັ້ນແກງໜໍ່ໄມ້ເນາະ ມື້ນັ້ນເນາະ. ແມ່ນ ແກງບັກຫຼາຍໆ ແລ້ວພໍດີຈຸອ້າຍບໍ່ມາ ຈຸອ້າຍມາ ໂອ້ຍ ແຊບແຮງ ເພາະວ່າມັນມີຄົບເລີຍ ເພາະວ່າໝູ່ມາແລ້ວ ໝູ່ຊື້ມາເລີຍເດ້. ແກງກິນນຳກັນ ຫຼາຍໆຄົນຈັ່ງແຊບເນາະ. ໂດຍ. ແກງກິນໜ້ອຍຄົນກໍບໍ່ແຊບຄືວ່າແຫຼະພີ່ນ້ອງ. ໂດຍ. ໜໍ່ໄມ້ຫັ້ນເຕັມໝໍ້ເລີຍ ບັກຫຼາຍໆ ແຕ່ວ່າບໍ່ມີຄົນມາກິນນຳ. ເບິດຢູ່ບໍ່ບັດ? ເບິດແລ້ວ. ຕັ້ງແຕ່ເມື່ອວານມາຊືນນີ້ນະ. ບໍ່ແລ້ວ ອັນມັນເບິດມື້ນັ້ນຫັ້ນນະ ເບິດຢູ່ຕິ? ຮະ? ກິນມື້ນັ້ນແລ້ວ ເບິດຕັ້ງແຕ່ມື້ເຮົາກິນ ມື້ເຮົາແກງແລ້ວເບິດຢູ່ຕິ? ກິນບໍ່ໄດ້ກໍຄົນໃນເຮືອນກິນເບິດຢູ່ຕິ? ບໍ່ໄດ້ຖິ້ມຕິ? ເບິດ ບໍ່ໄດ້ຖິ້ມ. ຢ້ານວ່າ ເບິດຢູ່. ວ່າແກງຫຼາຍຢູ່ ບໍ່ເບິດເນາະ. ເບິດ. ເຂົາຈົງໄວ້ກິນຕອນແລງນຳ ເພາະວ່າມັນກິນບໍ່ເບິດເດ້. ມັນຫຼາຍເນາະ. ແມ່ນ. ຕອນແລງກໍໜໍ່ໄມ້. ເຈົ້າກໍໜໍ່ໄມ້. ໂດຍ. ຫາກວ່າແລ້ວກໍບໍ່ໄດ້ກິນດົນເຕີບແລ້ວແກງໜໍ່ໄມ້. ໂດຍ. ມື້ໜ້າກ່ອນອ້າຍມາອີກຮອບນີ້ຊິແກງໃຫ້ກິນເດີ. ໂດຍ ໂດຍ. ໂດຍ. ແຕ່ດົນແລ້ວບໍ່ໄດ້ກິນ. ໂດຍ. ຄືວ່າເປັນເດືອນແລ້ວບໍ່ຈັກ. ໂດຍ. ບໍ່ໄດ້ອັນນັ້ນ ອັນແກງໜໍ່ໄມ້ເນາະ. ໂດຍ. ຖ້າເນາະ ມີແຕ່ວ່າເພິ່ນມາສົ່ງແລ້ວເນາະ ເສົາ ໂດຍ ຫຍັງກໍໄດ້ ຖືວ່າຈົບ. ບາດນີ້ລໍແຕ່ໄມ້ 48 ເນາະ. ໂດຍ. ໄມ້ 48 ເນາະ. ເອົາ ດຽວກະມີມາເລື້ອຍໆເນາະ ຟັງເບິ່ງ. ໂດຍ. ຈັ່ງໃດກະຄ່ອຍເປັນຄ່ອຍໄປແຫຼະພີ່ນ້ອງເນາະ ເພາະວ່າ ໂດຍ ເຮັດຈັ່ງໃດຊະເນາະ ເຮົາກະ ໂດຍ ຊ່ອຍກັນຢູ່ພີ່ນ້ອງເນາະ. ໂດຍ. ຊ່ອຍກັນມາຫານ້ອງເພິ່ນນີ້ແຫຼະເນາະ ໂດຍ ວ່າຊິມີອີ່ຫຍັງມາເພີ່ມເຕີມແດ່ເນາະ. ໂດຍ. ແຕ່ກ່ອນກະບໍ່ມີດິນເນາະ ກະຍັງມີດິນເນາະ. ໂດຍ. ຕອນນີ້ກະມີເສົາ. ໂດຍ. ເຖິງແມ້ວ່າຍັງບໍ່ໄດ້ຄົບສົມບູນກະຖືວ່າ ໂດຍ ມີມາແດ່ແລ້ວເນາະ. ໂດຍ. ເອົາ ຈັ່ງໃດກະເບິ່ງນຳກັນໄປຍາວໆ ໂດຍ ເນາະ. ໂດຍ. ອີກດົນນານຢູ່ດອກພີ່ນ້ອງເອີຍ ເພື່ອຈະໄດ້ ໂດຍ ປິດຈອບນີ້. ໂດຍ. ເບິ່ງລັກສະນະແລ້ວນີ້. ແມ່ນ ອາດຊິບໍ່ໄດ້ບໍ່ຈັກ. ຮະ ເປັນຈັ່ງໃດຄວາມຄິດຕອນນີ້? ບໍ່ໄດ້. ຮະ? ຄິດເຜື່ອໃຈໄວ້ແລ້ວວ່າບໍ່ໄດ້. ເຜື່ອໃຈໄວ້ແລ້ວ. ໂດຍ. ຢ້ານບໍ່ມີເຮືອນຄືໝູ່ບໍ່? ໂດຍ. ຢ້ານໄດ້ແຕ່ເສົາວ່າຕິ? ແມ່ນ. ກໍຄິດຢູ່ ຄິດແລ້ວຄິດອີກ. ແຕ່ກໍບໍ່ເປັນຫຍັງ ກໍດີໃຈແລ້ວ ມີເສົາກໍດີໃຈແລ້ວ. ຖືວ່ານອນນີ້ບໍ່ຄ່ອຍເຈັບປານໃດນະຊ່ວງນີ້ເນາະ. ເບິ່ງລັກສະນະນີ້ ເພາະວ່າເສົ້າໆເນາະ. ໂດຍ. ເພາະວ່າຄວາມຫວັງມັນກະຢາກວ່າຫວັງແດ່ກະ ມັນກະຕ້ອງຫວັງຢູ່ແລ້ວຄົນເຮົາເນາະ. ໂດຍ. ໃນເມື່ອເຫັນມີເສົາຊີ້ແລ້ວ ເຮົາກໍຕ້ອງຫວັງຢູ່ແລ້ວວ່າຊິມີເຮືອນເນາະ. ໂດຍ. ແຕ່ວ່າງົບມັນນີ້ແຫຼະພີ່ນ້ອງເນາະ ງົບມັນຍັງບໍ່ມີມາເພີ່ມເຕີມເນາະ. ໂດຍ. ເຮົາກະມີແຕ່ວ່າຟັງໄປເລື້ອຍໆເນາະ. ໂດຍ. ກະຂຶ້ນຢູ່ກັບບຸນວາສະໜາຄືກັນ. ແມ່ນ. ເນາະ. ໂດຍ. ບຸນວາສະໜາໃຜມັນເນາະ. ໂດຍ. ວ່າເຮົາຊິມີບຸນວາສະໜາຮອດມື້ໃດ. ໂດຍ. ເນາະ ຊິໄດ້ຫຍັງແດ່. ໂດຍ. ເນາະ. ໄປຊັ້ນເນາະ ມີແຕ່ວ່າໄປຫາເບິ່ງໝີ່ພໍໄດ້ຕົ້ມກິນແລງ. ໂດຍ. ເນາະ. ໄປ ໄປ ໂອ້ຍ ພີ່ນ້ອງເອີຍ ເອົາ ໄປຕົ້ມ ໄປຕົ້ມ. ຂອບໃຈ. ເນາະ ໄປຕົ້ມກິນແລງ. ໂດຍ. ພໍໄດ້ອ່ອຍຄຳເຂົ້າລົງ ສົດນ້ຳຫຼາຍໆເນາະ. ໂດຍ. ຕົ້ມໃສ່ຜັກເດີ. ໂດຍ. ແຊບໆ. ຕົ້ມໃສ່ຜັກ ໃສ່ຫົວແບບ ຢອດຕົ້ນອ່ອນຫັ້ນ ມັນຫັ້ນເດ. ແຊບເດ້. ໂດຍ. ເນາະ. ໂດຍ. ໂດຍ ໂດຍ ໄປຊະ ຈັ່ງໃດກະພໍ້ກັນໃໝ່ເນາະເຮົາເນາະ. ໂດຍ. ຂອບໃຈເດີ ຂໍໃຫ້ອ້າຍເດີນທາງປອດໄພ. ໂດຍ ໂດຍ. ຂ້າພະເຈົ້າອວຍພອນເດີ. ໂອເຄ ມາຂໍໄມກ່ອນ. ໄປ ໄປຊະເນາະ ພໍ້ກັນໃໝ່ພີ່ນ້ອງເອີຍເນາະ. ໄປຊະເນາະ ສຳລັບຄລິບນີ້ກະລ່ຳລາເດີຊະພີ່ນ້ອງເນາະ. ພົບເຈີກັນໃໝ່ ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ຫຼືວ່າ FC ເດີ ທີ່ເຂົ້າຕິດຕາມຮັບຊົມເນາະ. ໄປແລ້ວພີ່ນ້ອງເນາະ ສະບາຍດີ.